ໄປເຮົາໝົກໃສ່ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະນັ່ງຢູ່ເທິງເຮືອນຄົວນີ້ແຫຼະ ເຮົາມາຫັ່ນຊີ້ນໝູເນາະ ຊີ້ນໝູ ຫັ່ນເປັນຕອນເປັນຕອນ ແລ້ວກະແບ່ງໃຫ້ຍາດຕິພີ່ນ້ອງ ກະເອົາໄປຕາກເປັນຊີ້ນແຫ້ງແດ່ ເຮັດກິນແດ່. ຊີ້ນໝູນີ້ກະມັນຖືກແຮ້ວ ມັນຖືກແຮ້ວຂອງຊາວບ້ານ ທີ່ເພິ່ນໃຊ້ໃກ້ອັນສວນມັນ ໝູຂອງເຮົາມັນໄປໄກ ມັນກໍເລີຍໄປຖືກຢູ່ຫັ້ນເນາະ. ຄັນຊິໃຫ້ຄົນທີ່ໃຊ້ແຮ້ວຮັບຜິດຊອບກໍບໍ່ໄດ້ອີກ ເພາະວ່າແຮ້ວທີ່ເຂົາເຈົ້າໃຊ້ຫັ້ນມັນໄກ ຖ້າວ່າໃກ້ໆນີ້ເຮົາຕ້ອງໃຫ້ເຂົາເຈົ້າຮັບຜິດຊອບເນາະ ໃຫ້ເຂົາເຈົ້າກິນ ແລ້ວກໍເຂົາເຈົ້າຊື້ໃໝ່ມາແທນໃຫ້ເຮົາ ແຕ່ວ່ານີ້ມັນໄກເນາະ ກໍເລີຍຕ້ອງເຮົາເອງນີ້ແຫຼະເຮັດກິນ. ກະດູກອັນນີ້ນີ້ແມ່ນເຮົາຕົ້ມກິນມື້ອື່ນຕອນເຊົ້າ ຕົ້ມຕອນແລງ ແລ້ວກິນຕອນເຊົ້າໃຫ້ມັນຕາມເນາະ ເພາະວ່າຊ່ວງເຊົ້າອາກາດມັນເຢັນ ມັນກໍເລີຍກາມ. ກິນແບບວ່າມັນກາມນີ້ແຊບເດ້ທຸກຄົນ. ແມ່ນເອົາກະດູກບໍ່ຕ້ອງຕັດ ເຮົາຕັດເປັນຕອນນ້ອຍໆ ກະ ຜ້າມັນຊິບໍ່ເຂົ້າອີກ ຕັດກະດູກດີກວ່າ. ເຮົາຕັດແຕ່ບ່ອນສົ້ນ ຫຼືວ່າຂໍ້ຕໍ່ ແລ້ວຕົ້ມ ແບບນີ້. ບ້ານຫຼັງນອກ ຫຼັງນອກ. ກະດູກຂ້າງອັນນີ້ນີ້ເຮົາຕ້ອງຕັດ ເສຍດາຍໝູໂຕບັກໃຫຍ່ ແຕ່ວ່າເຮົາໄດ້ກິນອັນນີ້ກໍໄຄແນ່ໜ້ອຍໜຶ່ງ ຖ້າວ່າປະເພດສັດທີ່ເຮົາລ້ຽງ ແບບວ່າສັດທີ່ເຮົາບໍ່ໄດ້ກິນ ແຮ່ງເສຍດາຍທີ່ສຸດເລີຍ. ອັນນີ້ເຖິງວ່າມັນຕາຍກໍຕາມ ເຮົາໄດ້ກິນກໍໄຄແນ່ເນາະ. ຄືສະໄໝລຸ້ນພໍ່ຫັ້ນ ໝາປ່າມັນຫຼາຍ ສ່ວນຫຼາຍໝາປ່າເອົາໄປກິນ ແບບຜູ້ເຈົ້າຂອງບໍ່ໄດ້ກິນອີ່ຫຍັງ ເທົ່ານັ້ນແຫຼະ ເມື່ອຍແລ້ວລະ. ໝູອັນນີ້ກໍໄດ້ສາມຈັບແລ້ວເນາະ ຕົວມັນໃຫຍ່. ກະດູກໄວ້ເບື້ອງກົ້ນໝໍ້. ກະດູກແບບນີ້ນີ້ ຖ້າວ່າເຮົາເອົາໄປແກງໃສ່ໜໍ່ໄມ້ນີ້ແຊບສຸດ ຫຼືວ່າເຮົາເຮັດອົບແຊບສຸດເລີຍ ກະດູກ. ເຮັດອົບກິນຕອນແລງວັນນີ້ເລີຍແຫຼະ. ກະດູກສັນຫຼັງກັບກະດູກຂ້າງຢູ່ນີ້ ເຮົາອົບເອົາ. ສ່ວນກະດູກຂ້າງນີ້ກະຍັງເຫຼືອຢູ່ອັນນີ້ ແຕ່ວ່າສ່ຳນີ້ກະພໍດີກິນແລ້ວ ເພາະວ່າມີໂຕເຮົາຊິປີ້ງອີກ. ຊີ້ນທີ່ເຮົາປີ້ງ ເຮົາຕ້ອງປາດບາງໆ ໃຫ້ມັນສຸກງ່າຍ. ຊີ້ນນີ້ເຮົາຊອຍເປັນເສັ້ນ ເພື່ອເຮົາຈະຕາກ ຫຼືວ່າແບ່ງໃຫ້ຍາດຕິພີ່ນ້ອງ. ໃສ່ຂ່າສ່ຳນີ້ ສຳລັບຜັກຫອມທີ່ເຮົາຈະໃສ່ອົບກະດູກເນາະ ແຕ່ສ່ຳນີ້ແຫຼະ. ໃສ່ໄວ້ຕອນນີ້ເລີຍເນາະ ເພາະວ່າເຮົາອົບ ເຮົາຈະບໍ່ໄດ້ຄົນອີກຈັກໜ້ອຍນີ້. ມີແຕ່ຊິເອົານ້ຳມາເຕີມໃສ່. ໃສ່ນ້ຳປາອີກໃຫ້ມັນນົວດີ. ໃສ່ນ້ຳປານີ້ຮູ້ສຶກກິ່ນຫອມມາເລີຍ. ລຽບຮ້ອຍ. ເຮົາດັງສອງບ່ອນ ເພາະວ່າບ່ອນນີ້ເຮົາກໍຊິຕົ້ມອັນຊີ້ນຄືກັນ. ນນີ້ແມ່ນສະໝອງເນາະ ເຮົາໝົກໃສ່ ໂອ້ ອົບກະດູກ ກິ່ນຫອມຂະໜາດ. ເບິດສ່ຳນີ້ລະ ເຮົາຕາກແຫ້ງ ສອງໄມ້ເນາະ. ຊີ້ນທີ່ເຮົາປີ້ງສຸກແລ້ວ. ນີ້ເຮົາຊິຊອຍຕົວນີ້ກ່ອນ. ລາວມັນລືມຕາ. ຕັບນີ້ດຳ ມັນອອກສີດຳເລີຍ. ຊີ້ນສົດກໍມີແຕ່ສີ ຮຽບຮ້ອຍ ພໍດີເຕັມສອງຖ້ວຍ. ແຕ່ວ່ານ້ອງແຍກັບອັນເບົາຍູບນີ້ບໍ່ທັນມາ ເຮົາຕ້ອງຕັກອີກ ຕັກອອກໃສ່ຖ້ວຍ ແບ່ງໃຫ້ເຂົາເຈົ້າສອງຄົນ. ເດືອນນັ້ນເຮົາກິນອີກ. ເອົາ ມາ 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 ທຸກຄົນ ມາກິນເຂົ້າແລງນຳກັນ ກິນເຂົ້າເຈົ້ານີ້ແຫຼະ ເຂົ້າເຈົ້າ ແລ້ວກະອົບກະດູກ. ບ່າວຍຸກໃນງານໄປບໍລິຫານສີດໝູ ເພາະມື້ອື່ນນີ້ມີງານແລ້ວ ໝູຕອນ. ສ່ວນນ້ອງແຍກນີ້ໜ້າຈະແມ່ນໄປຫຼິ້ນ.